ລ້າງລົດ ເພາະວ່າຝົນຕົກພີ່ນ້ອງ ບອຍຈົນປຽກເລີຍ. ລ້າງລົດແຂ່ງຝົນ ລ້າງກະລ່ອນບໍ່ຄັກປານໃດຊ້ຳ. ປຸບເຂົ້າມາກ່ອນ ຝົນແຮງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ ສະບາຍດີຍາມແລງ. ບອຍຍັງຢູ່ບ້ານສວນພີ່ນ້ອງ ນັ່ງຫຼິ້ນກັບສາວລອຍເນາະ ຍັງບໍ່ໄດ້ເມືອ. ຝົນຕົກພີ່ນ້ອງ ເບິ່ງແດ່ ສາດເຂົ້າມາພີ້ຈົນປຽກຮອດພີ້ ສາດແຕ່ທາງໜ້າມາ ລົມມາທາງໜ້າເນາະ ເຮືອນບໍ່ທັນມີແນວອັນກັ້ງແນວຫຍັງ ປຽກເບິດພີ່ນ້ອງ ປຽກເນາະ ພໍດີດິນປຽກເລີຍ. ລໍລຸ້ນວ່າບອຍຊິໄດ້ນ້ຳໄຖຫຸດນາບໍ່ພີ່ນ້ອງເນາະ ຕອນນີ້ກຳລັງຕົກປ່ອຍໆເນາະ ຄັນມາແຮງນີ້ແມ່ນໄດ້ນ້ຳໄຖຫຸດນາເລີຍມື້ອື່ນນີ້. ມື້ອື່ນບອຍຊິໄປໄຖຫຸດນາເນາະ ເພາະວ່າທີ່ໄຖໄວ້ນະກໍແຄ່ໄຖກົບອັນຂີ້ໝູຊື່ໆເນາະ ມັນບໍ່ມີອັນ ຢ້ານງົວກິນຫັ້ນນະ. ແຕ່ວ່າຝົນມາ ລໍລຸ້ນມື້ນີ້ພີ່ນ້ອງ ເຮືອນຂ້ອຍປຽກໄປເຄິ່ງໜຶ່ງ ຝົນມັນສາດແຕ່ໜ້າມາ ສາດເຂົ້າມາປຽກເນາະ. ບັດເຮືອນແລ້ວບໍ ຈັ່ງຊິຫາຜ້າກັ້ງມາຂັ້ນໄວ້ເນາະ ບັດເວລາເຮົາຢາກເຊົາກັ້ງແລ້ວກໍດຶງຂຶ້ນເນາະ. ອັນນີ້ມຸມບົນບ້ານພີ່ນ້ອງ ບອຍຊິມາເບິ່ງຫຼັງຄາເນາະວ່າຮົ່ວຈຸດໃດ. ຜ່ານພີ່ນ້ອງ ບໍ່ຮົ່ວເດີຫຼັງຄາ ແນມຂຶ້ນມາກໍເຫັນຊຶມນີ້ກໍແມ່ນໂລດ. ບ່ອນຕໍ່ເກີຍຝົນສາດນີ້ບໍ່ມີຮົ່ວເນາະ ຖືວ່າຜ່ານພີ່ນ້ອງ ງານນີ້ ຝີມືຊ່າງທ້າວ ຜ່ານພີ່ນ້ອງ ຜ່ານ ຜ່ານເນາະ ບໍ່ຮົ່ວຈ້າ ບ່ອນຕໍ່ເກີຍນີ້ບໍ່ຮົ່ວ ຜ່ານ. ສ່ວນຫ້ອງນອນ ຫ້ອງນອນຍັງບໍ່ທັນແອ້ມພີ່ນ້ອງ ຫ້ອງນອນກໍບໍ່ໄດ້ຮົ່ວເດີ ສັນຫຼົບຫຼັງຄາເນາະ ບໍ່ໄດ້ຮົ່ວ ສັນຫຼົບຫຼັງຄາ ນີ້ກໍບໍ່ໄດ້ຮົ່ວ ຫ້ອງທີສອງນີ້ກໍບໍ່ໄດ້ຮົ່ວພີ່ນ້ອງ ບ່ອນເຮົາຕໍ່ ໃນບ່ອນອັນນີ້ເດ້ ທີ່ວ່າຫຼົບຫົວຫຼັງຄາເນາະ ມັນມີອັນໃໝ່ມາເສີມໃສ່ເນາະ ກໍເລີຍລຸ້ນໂຕນີ້ແຫຼະ ລຸ້ນວ່າມັນຊິຮົ່ວເນາະ ບໍ່ຮົ່ວພີ່ນ້ອງ ຜ່ານເນາະ ຖືວ່າຫຼັງຄາເຮົາຜ່ານເນາະພີ່ນ້ອງ. ໂອເຄເລີຍ ບໍ່ໄດ້ແກ້ພີ່ນ້ອງ ຖືວ່າຜ່ານແລ້ວ. ບັນຍາກາດຝົນຕົກລິນ ຢູ່ບ້ານສວນຂອງຂ້ອຍ. ແມ່ອຳມາລາກໍບໍ່ຢູ່ພີ່ນ້ອງ ເພິ່ນໄປກິນໝູປິ່ນຄືວ່າ ກິນໝູປິ່ນກັບເຂົາເຈສີ ພຸ້ນເມຍຂ້ອຍກຳລັງເກັບຖ້ວຍເກັບຊາມ ຫຼັງຈາກທີ່ແຂກກັບບ້ານແລ້ວ ໝູ່ກັບບ້ານແລ້ວ ຄອບຄົວແຍກຍ້າຍກິນເຂົ້າແລ້ວ. ລົມພີ່ນ້ອງຕອນນີ້ ລົມແຮງ ຝົນຕົກເນາະ. ບ້ານທຸກຄົນກໍຝົນຕົກຢູ່ບໍ່ພີ່ນ້ອງ? ຕົກດີຢູ່ບໍ່? ບ້ານເຮົານີ້ຕົກແບບນີ້ແຫຼະ ອ້າມາບາດດຽວແລ້ວກໍຫາຍໄປແບບນີ້ແຫຼະພີ່ນ້ອງ. ພໍແຕ່ດິນເບິ່ງແດ່ ພໍແຕ່ດິນຊຸ່ມ ດິນຊຸ່ມເນາະ. ຖ້າມັນຕົກເຫິງກໍຍັງໄຄເດ້ ຄັນຕົກບໍ່ແຮງ ແຕ່ວ່າຕົກເຫິງນີ້ກໍພໍຊິໄດ້ນ້ຳ ມັນພໍໄດ້ນ້ຳໄຖຫຸດນາເນາະ. ສັງກະສີບອຍກໍຂົນມາແຕ່ບ້ານ ຊັ້ນໄວ້ ມັນກີດຢູ່ບ້ານເນາະ ເອົາມາໄວ້ເຮັດນັ້ນເຮັດນີ້ຢູ່ບ້ານສວນ. ໂອ້ ເຮືອນພໍ່ໃຫຍ່ເລີນ ເຮືອນພໍ່ໃຫຍ່ເລີນເນາະ. ອັນນີ້ຂ້າງໝາກບວບສາວລອຍ ຕິດຕໍ່ກັບແມ່ເຖົ້າແຫຼ. ຜ່ານຈ້າພີ່ນ້ອງ. ອັນນີ້ເປັນມຸມຂ້າງບ້ານເນາະ ໄຂໜ້າຕ່າງອອກມາກໍຊິສ່ອງໄປເຫັນເຮືອນພໍ່ເຖົ້າເລີນ ນີ້ໜ້າຕ່າງຫ້ອງນອນຂອງບອຍເນາະ. ເອີ້ນໂດໄປກໍໄດ້. ຕົ້ນນີ້ບອຍກໍຕັດແຕ່ງໄວ້ແລ້ວ ເພື່ອມັນໃຫຍ່ກໍໜ້າຊິເປັນຮົ່ມບໍ່ ໄວ້ນັ່ງ. ບອຍມີແຜນວ່າຊິເຮັດເປັນຮົ່ມຫັ້ນແຫຼະພີ່ນ້ອງ ໃຫ້ມັນແຕກເນາະ ແຕ່ກໍເປັນຮົ່ມແລ້ວນັ່ງຢູ່ລຸ່ມໄດ້. ບອຍຊິເຮັດອັນເກົ້າອີ້ເນາະ ເຮັດອັນຕຽງນັ່ງແບບອ້ອມຕົ້ນໄມ້ຫັ້ນເດ້ ນັ່ງອ້ອມ ຕົກແຕ່ງໃຫ້ມັນງາມເນາະ. ຜ້າເຫຼື້ອມ ອັນນີ້ຫ້ອງນອນຈ້າ. ຝົນສາດເຂົ້າມາພີ່ນ້ອງ ຍັງບໍ່ໄດ້ແອ້ມເນາະ. ໄມ້ອັນນີ້ຂ້ອຍລະຖືກນ້ຳ ຄັນໄມ້ວົງກົບນີ້ຖືກນ້ຳບໍ່ເປັນຫຍັງນະ. ປະມານນີ້ເນາະ ມຸມໜ້າບ້ານ. ອັນນີ້ເປັນກະຈົກໜ້າບ້ານພີ່ນ້ອງ ກະຈົກຫ້ອງໜ້າເນາະ ກະຈົກທາງໜ້າຫ້ອງ. ໄຂປະຕູອອກມາກະຊິເຫັນເບິດເນາະ. ມຸມນີ້ມຸມສູງ ໄຂປະຕູປຸງອຽງອອກມາກະສ່ອງເບິ່ງນັ້ນເບິ່ງນີ້ ຕົ້ນມົງຕົ້ນໄມ້ທາງໜ້າເນາະພີ່ນ້ອງ. ບັນຍາກາດ ບັດຕົ້ນໄມ້ໃຫຍ່ຕົ້ນໄມ້ຂຶ້ນນະ ຊິງາມເນາະ. ເຮົາອອກມາສ່ອງໜ້າຕ່າງເບິ່ງບ້ານສວນແນມເບິ່ງທາງນັ້ນທາງນີ້ ເດ້ແຮງມາອີກແລ້ວພີ່ນ້ອງ. ມາເລີຍ ຝົນເທລົງມາ ເທລົງມາ ເທລົງມາເນາະ. ຄິດຮອດອາລິດເລີຍພີ່ນ້ອງ ເພງນີ້ FC ວ່ານາງຄຳຜຸຍ. ແຮງມາອີກລອບແລ້ວຈ້າ. ຄັນແບບນີ້ກະຄືຊິໄດ້ໄຖຫຸດນາເນາະ ມື້ອື່ນພີ່ນ້ອງ. ບັນຍາກາດໜ້າບ້ານຝົນຕົກເນາະ ບໍ່ຮູ້ວ່າບ້ານທຸກຄົນຕົກບໍ່ພີ່ນ້ອງ. ບ້ານບ່າວອ້ອຍກຳລັງຕົກເດີເນາະ ບ້ານນາຫົວຄຳ. ນີ້ກະສວນແມ່ເຖົ້າອຳລາພີ່ນ້ອງ. ອ່າງອີ່ຫຍັງຂອງເພິ່ນແຫຼະນະ ອ່າງນ້ຳພຸ. ເຮືອນເພິ່ນກະແລ້ວແລ້ວ ເຫຼືອແຕ່ທາສີ ປູກະໂລ ຕີເພດານເນາະ ໃສ່ກະຈົກ ກະແລ້ວເຮືອນເພິ່ນເນາະ. ຝົນຕົກຮຳລົດຂ້ອຍ ລ້າງລົດຍັງບໍ່ແລ້ວຄັກຊ້ຳ ຝົນຕົກຮຳປົບ ບ່າວອ້ອຍໜາວ. ອັນນີ້ຄືມຸມໜ້າບ້ານ ສາດເຂົ້າມາຮອດເຄິ່ງເຮືອນພີ່ນ້ອງ. ຄວາມແຮງຂອງອັນຝົນນະ ສາດເຂົ້າໄປຮອດເຄິ່ງເລີຍ. ບັນໄດກະຍັງບໍ່ແລ້ວພີ່ນ້ອງ ຍັງບໍ່ໄດ້ເຮັດເນາະ ຄັນໄດ. ຫຼາຍຄົນວ່າອັນນີ້ນະ ມັນຕ້ອງມາຢູ່ຂ້າງພີ້ ຂ້າງພີ້ພຸ້ນນະ. ແມ່ນພີ່ນ້ອງ ບ່າວອ້ອຍຍັງຊິເອົາມາຢູ່ຂ້າງພີ້ ແລ້ວກະຊິເຮັດສອງຂ້າງເລີຍເນາະ ຊິເຮັດສອງຂ້າງເລີຍ ລາວຈັບ ບໍ່ໄດ້ເຮັດຂ້າງດຽວເດີພີ່ນ້ອງ. ອັນນີ້ກ່າຍໄວ້ຊື່. ຫາຍໄປອີກແລ້ວຝົນ ເມື່ອກີ້ຍັງອ້າຢູ່ ຫາຍໄປອີກລອບ. ໂອ້ຍ ຕົກແນວໃດເດ້ເນາະ. ອັນນີ້ກະຫາມເຂົ້າມາໄວ້ເນາະ ບ່ອນນັ່ງຫຼິ້ນເຮົາພີ່ນ້ອງ ຫາມຕຽງມາໄວ້ພີ້ເນາະ ຫຼິ້ນມ່ວນ. ປະມານນີ້ພີ່ນ້ອງ. ອັນນີ້ກະເປັນໂຕະອັນສົ້ມຕຳ ຮ້ານຕຳສາວຫຼອຍ ມາເປີດຮ້ານຢູ່ພີ້. ໂອ້ ຝົນຕົກພໍດິນອັນນັ້ນຊື່ໆ ພີ່ນ້ອງ ດິນປຽກຊື່ໆ. ອັນນີ້ຕູບນ້ອຍຂ້ອຍ ອັນນີ້ມາລີນັ່ງອັນໂອນຈິງຊາແຫຼະ. ບ່ອນນີ້ນະ ຝົນບໍ່ໄດ້ສາດໄດ໋ສ່ຳໜຶ່ງ. ແມ່ນ ຄັນນອກຈາກວ່າລົມຝົນມັນປ່ຽນທິດນະ ມັນຊິສາດເຂົ້າມາຮອດຢູ່ພີ່ນ້ອງ. ແຕ່ວ່າຄັນລົມມາປົກກະຕິນະ ຊິເມືອແລ້ວແຫຼະ ວ່າຊິເມືອ ຝົນມັນຕົກ. ຂ້າງໝາກບວບຂ້ອຍສະອອນເດ້ ກຳລັງຂຶ້ນຂ້າງ. ພໍດີເລີຍ ບໍ່ໄດ້ຫົດສວນ ກຳລັງວ່າຊິຫົດສວນ. ດອກກະຈຽວ ມັນຊຶມໄປທາງໃດເນາະ? ຊຶມໄປທົ່ວທີບຫັ້ນລະ ເພາະວ່າດິນມັນຍັງບໍ່ແຈບຄັກເດ້ ເພາະວ່າດິນຖົມໃໝ່ແດ່ ແລ້ວກະພື້ນດິນມັນຖືກລົດຈົກຈົກແດ່ ແລ້ວກະພຸ້ນລະ ຜ່ານຝົນໄປປີໜຶ່ງ ມັນຈັ່ງຊິບໍ່ຄ່ອຍຊຶມເນາະ. ຂອງບ່າວອ້ອຍຕຶກປາມາກິນຫຼາຍເຕີບເດ້ພີ່ນ້ອງ ປາຕະພຽນເນາະ ປີ້ງກິນຈົນອີ່ມພຸ້ນລະ. ຕຶກສາມລອບ ຕຶກ 3 ບາດ. ແຕ່ວ່າປາເຂັງນະຫຼາຍແຮງພີ່ນ້ອງ ປາເຂັງ ປານິນນະ ປີ້ງສອງໂຕສາມໂຕນີ້ແຊບໆ ຄືວ່າປານິນ ມັນຂະໜາດເດ້. ອັນນີ້ເປັນລອບທີສອງທີ່ຕຶກກິນເນາະ ແຕ່ວ່າປາຕະພຽນນີ້ຄືຊິບໍ່ເຫຼືອບໍ່ຫຼາຍແລ້ວພີ່ນ້ອງ ເພາະວ່າມັນຕາຍນຳເດ້. ຕອນເຮົາເອົາມາປ່ອຍນະຫຼາຍຖົງຢູ່ພີ່ນ້ອງ ແຕ່ວ່າມັນຕາຍເນາະ. ຄັນແມ່ນບໍ່ຕາຍນະຄືຊິຫຼາຍຢູ່ປາຕະພຽນ ແຕ່ວ່າເຮົາຊື້ມາປ່ອຍໃໝ່ເຈັດຖົງພີ່ນ້ອງ. ປາຕະພຽນຫ້າຖົງ ປາຕະພຽນສີ່ຖົງແມ ທີ່ມາປ່ອຍໃນຄອງເນາະ ມື້ນັ້ນ ໂຕນ້ອຍໆ ພີ່ນ້ອງ ສ່ຳນີ້ກ້ອຍ. ສ່ວນປາດຸກບອຍໄປປ່ອຍໄວ້ໃນນັ້ນເນາະ. ຕົ້ນໝາກຫຸ່ງ ຊຸ່ມຊ່ຳຈ້າ ຫຼັງຈາກຝົນຕົກເນາະ. ເອົາ ນີ້ລອຍຄືເອົາໄມ້ເຊື້ອລາມາໃສ່ນີ້ເຮີ້ຍ ມັນຫັກໄດ໋ນີ້ນະ. ໂອ້ ປາດຸກຕາຍ ໂອ້ຍ ເຮີ້ຍ ເຮີ້ຍ ປາດຸກຕາຍຊ້ຳລອຍ. ໂອ້ຍ ປາດຸກຕາຍສາມໂຕ ສີ່ໂຕ ໂອ້ໂຫ ຕາຍສີ່ໂຕເລີຍພີ່ນ້ອງ. ມັນເປັນຫຍັງຕາຍ? ອໍ ບໍ່ແມ່ນເດ້ນະ ຫ້າ ຫົກ ເຈັດ ແປດ ເກົ້າໂຕ 10 ໂຕເລີຍ. ເອົ້າ ມັນຄືຕາຍຫຼາຍແທ້ນີ້? ມັນເປັນຫຍັງວະ? 11 ໂຕ ຕາຍ 11 12 ໂຕລອຍ ປາດຸກ. ໂອ້ຍ ເສຍດາຍເດ້. ໂອ້ຍ ພີ່ນ້ອງ ປາດຸກນາຕາຍອ່ອງສ່ອງເລີຍ. ໂຕໃຫຍ່ໆນີ້ປາດຸກນາເດ້ ແຕ່ວ່າໂຕນ້ອຍນະ ປາດຸກທີ່ປ່ອຍມື້ວານນີ້ເດ້ ຕາຍຄືກັນເດ້. ຕາກະບາບພີ່ນ້ອງເອີຍ. ເອົາໃຫ້ເປັນຜຸຍຊະນີ້. ໂອ້ຍ ຕາຍ 10 ກວ່າໂຕ. ນີ້ເປັນໂຕນ້ອຍພີ່ນ້ອງ ປາດຸກປ່ອຍມື້ວານນີ້ແລ້ວ ຕາຍ. ໂອ້ ເສຍດາຍເນາະ. ອັນນີ້ກໍເຄືອໝາກບວບສາວລອຍຈ້າ ພາຊົມບັນຍາກາດຝົນຕົກເນາະ ຢູ່ທີ່ບ້ານສວນ. ເມື່ອກີ້ວ່າຊິຫົດຕົ້ນໝາກຫຸ່ງໃຫ້ອີ່ແມ່ ມື້ວານເພິ່ນປູກຕົ້ນໝາກຫຸ່ງ ເພິ່ນວ່າລືມຫົດ ປູກແນວໃດເພິ່ນລືມຫົດ. ມີຜັກບົ້ງ ປາກະແຫ່ແລ້ວພີ່ນ້ອງ ມັນຢ້ານເນາະ ເຮົາຕຶກແຫເອົາມື້ກີ້ນີ້ ຕຶກແຫເອົາບາງຄ່ຳນີ້ ປາມັນເລີຍຢ້ານບໍ່ແລ່ນນຳກົ້ນ. ປົກກະຕິບອຍມາເກືອມັນຊິແລ່ນນຳກົ້ນເດ້ ແຕ່ວ່າເຜື່ອມັນຊິຢ້ານລຶ້ງຄົນອີກກະເຫິງເຕີບເດ້ ປະມານ 5 ມື້ 5-6 ມື້ແຫຼະ ມັນຈັ່ງຊິລຶ້ງຄົນຕໍ່ໄປເນາະ. ຊຸ່ມຊ່ຳເລີຍທີດຽວຈ້າ. ນີ້ບັນຍາກາດເນາະ ປະມານນີ້ພີ່ນ້ອງ. ຕົ້ນມົງຕົ້ນໄມ້ຂ້ອຍເນາະ ມັນບໍ່ມາຊ້ຳພີ່ນ້ອງ. ປາຕະພຽນບໍ່ແມ່ນ 10 ກວ່າໂຕພຸ້ນບໍ່ເຮີ້ຍ ເຮົາຕຶກຂຶ້ນໄປປີ້ງກິນບໍ່ 10 ກວ່າໂຕພຸ້ນແຫຼະເນາະ. ໂອ້ຍ ເມຍກໍຫູຕຶງບໍ່ ເອີ້ນນຳກໍບໍ່ໄດ້ຍິນພີ່ນ້ອງ. ເບິ່ງໜັງແລ້ວກຳລັງບ້າຊີຣີຢູ່ເມຍຂ້ອຍນະ. ອັນນີ້ໜໍ່ໄມ້ອອກໃໝ່ເດ້ເນາະ ອັນນັ້ນນະອອກໃໝ່ຄືກັນເນາະ. ທາງພຸ້ນກໍອອກເນາະ ທາງນີ້ກໍອອກ ໜໍ່ໄມ້ ປີໜ້າຄືຊິໄດ້ຂາຍພີ່ນ້ອງເນາະ. ປະມານນີ້ຈ້າເນາະ. ດຽວຊິເກືອປາ ແລ້ວຊິໄປເກືອໝູພີ່ນ້ອງບັດນີ້ເນາະ. ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ຝາກເບິ່ງຄລິບ ຝາກເປັນກຳລັງໃຈໃຫ້ແດ່ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ. ເກືອປາມື້ນີ້ກໍຄືຊິບໍ່ກິນດອກພີ່ນ້ອງ ມັນຢ້ານຄົນ.